ສົມມຸດວ່າຊຸມເຈົ້າບໍ່ໄປນຳລຸງ ເຈົ້າເຊື່ອບໍ່ວ່າມັນ 4 ລ້ານ 4 ແສນ? ບໍ່ເຊື່ອເນາະ. ໂດຍ ມັນນ້ອຍເຄື່ອງເລີຍບໍ່ເຊື່ອ. ຄືວ່າບໍ່ໄດ້ຫຼາຍປານໃດເນາະນາງເນາະ. ແມ່ນ ອ້າຍວ່າໜັກໆນີ້ຄືກະຕິກນ້ຳກັບສາດ. ແມ່ນ ແລ້ວກໍເສື່ອ ເສື່ອ. ໂດຍ ຕົວນີ້ມັນໜັກ. ແມ່ນ ຕົວນັ້ນ 3 ແສນພຸ້ນ. ອັນກະຕິກນ້ຳນະ ມັນຕົກຢູ່ 350,000. ແມ່ນ. ກະຕິກນ້ຳ 350,000 ອັນນັ້ນນະ ອັນນັ້ນ 300,000 ກັບ 700,000 ລ້ານກວ່າ ລ້ານໜຶ່ງແລ້ວ ສາມຢ່າງຫັ້ນເນາະ ລ້ານປາຍໆແລ້ວ. ສາດນີ້ປະມານຜືນໜຶ່ງປະມານ 200,000 ປາຍ. ໂດຍ. ຄິດວ່າເນາະ. ໂດຍ. ໄດ້ຫຼາຍສ່ຳນີ້ກໍຖືວ່າຄຸ້ມແລ້ວພີ່ນ້ອງເອີຍ. ກະທະນີ້ໃຊ້ຈົນວ່າອີ່ຫຼ້ານ້ອຍ ອັນວ່າຮຽນຈົບເປັນຄູມາຈົນແຕ່ງງານກໍຍັງບໍ່ພັງດອກ. ໂດຍ. ເອົາໂຕດີໆມາເລີຍເນາະຫຼ້າເນາະ. ໂດຍ. ໄປ ໃຜຊິອະນຸຍາດຂຶ້ນໄປ ຜູ້ນ້ອຍໆນັ້ນຂຶ້ນໄປລູກໄປ. ໄປດູ. ເຈົ້ານະ. ຂອບໃຈເດີອ້າຍ ຂອບໃຈຫຼາຍໆ. ເພິ່ນຢູ່ທາງອາເມລິກາ. ໂດຍ ຂອບໃຈອ້າຍທາງອາເມລິການຳເດີ ມາຊ່ອຍນ້ອງ ຂອບໃຈຫຼາຍໆ ຢູ່ດີມີແຮງເດີ ສຸຂະພາບ ແຂງແຮງ ແຂງແຮງເດີ ບໍ່ໃຫ້ເຈັບ ບໍ່ໃຫ້ເປັນເດີ. ໂດຍ ຂອບໃຈ ມາອົບອຸ່ນນ້ອງ. ໂດຍ ພໍແລ້ວ ພໍແລ້ວ ພໍ ໄຫ້ອີກແລ້ວພີ່ນ້ອງເອີຍ ດີໃຈເນາະແມ່ເນາະ. ແມ່ນີ້ຫົວຢ່າງດຽວໄດ໋ແມ່ນັ້ນນະ. ອ້າຍເພິ່ນກໍຢາກ ເພິ່ນກໍຖາມໃຫ້ລຸງຖາມເສົາຢູ່ນ້ອງຫຼາຍ ເພິ່ນກໍຢາກຊົດຢາກຊ່ອຍ. ໂດຍ. ເພິ່ນກໍເຫັນວ່າທຸກຍາກນີ້ແຫຼະ ເພິ່ນກໍບໍ່ມີຄົນຢາກມາຮ່ວມສົມທົບຊ່ອຍກັນບໍ່ ເພິ່ນກໍຖາມທາງລຸງມາຢູ່. ໂດຍ. ລຸງກໍບອກວ່າຍັງບໍ່ມີອ້າຍເອີຍວ່າ ແຕ່ເພິ່ນບອກວ່າອ້າຍນະຢາກໄດ້ໃຫ້ນ້ອງຊອກເສົາໃຫ້ແດ່ ໃຫ້ນ້ອງເພິ່ນແດ່ຈັກເກົ້າຕົ້ນວ່າຊັ້ນວ່າ. ໂດຍ. ຄັນວ່າມັນໄດ້ເທົ່າໃດມາ ແນວໃດມາກ່ອນ ເຮົາກໍເອົາຕົວໃດກ່ອນກໍໄດ້ເນາະຄຳເນາະ. ໂດຍ. ສະແດງວ່າເພິ່ນຊົດເພິ່ນຊ່ອຍໄດ້ເທົ່າໃດກໍເອົາ ພີ່ນ້ອງເອີຍ. ຕົວນີ້ກໍດີມຸກດີໃຈຫຼາຍ ເພິ່ນຊ່ອຍ. ມີແຕ່ວ່າແຕ່ນີ້ຕໍ່ໄປ ປີໃໝ່ຟ້າໃໝ່ ຫວັງວ່າຊີວິດຊິດີຂຶ້ນ. ສົງການປີໃໝ່ລາວຜ່ານ ຊິເຂົ້າມາແລ້ວພີ່ນ້ອງເນາະ ຖ້າຜ່ານປີໃໝ່ລາວໄປແລ້ວ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດເນາະພີ່ເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາພົບມາພໍ້ກັນ ມື້ນີ້ກະຢູ່ບ້ານຫ້ວຍຍຶ່ງ ເມືອງເຊໂປນ ແຂວງສະຫວັນນະເຂດເນາະພີ່ເນາະ. ຫຼັງຈາກພານ້ອງໆຫຼານໆໄປຊື້ເຂົ້າຂອງ ພໍດີທາງອ້າຍໃຫຍ່ໃຈດີເຮົາເພິ່ນໃຫ້ລຸງພີ່ນ້ອງເອີຍ ມາເປັນສະພານບຸນໃຫ້ອ້າຍເພິ່ນ ຊື້ເຄື່ອງຊື້ຂອງ ຊື້ເຄື່ອງໃຊ້ຄົວເຮືອນ ທີ່ຢູ່ທີ່ນອນຫັ້ນແຫຼະເນາະພີ່ເນາະ. ເພາະວ່ານ້ອງເພິ່ນກໍບໍ່ໄດ້ມີເດ້ ອັນແນວປູຢູ່ປູນອນເນາະພີ່ເນາະ ເລື່ອງເສື່ອສາດໝອນມຸ້ງອີ່ຫຍັງກໍບໍ່ມີພີ່ນ້ອງເອີຍ. ອ້າຍເພິ່ນກໍເລີຍເຫັນວ່ານ້ອງເພິ່ນບໍ່ມີ ເພິ່ນກໍເລີຍໃຫ້ລຸງພາໄປແດ່ວ່າຊັ້ນ ເຮີມເອີຍ ວ່າຊັ້ນວ່າເນາະ ພານ້ອງໄປຊື້ເຂົ້າຊື້ຂອງແດ່ພີ່ນ້ອງເນາະ. ກໍໄປກໍ ໂອ້ ພີ່ນ້ອງເນາະ ຈັດໜັກຈັດເຕັມເລີຍພີ່ນ້ອງເອີຍ ມີເງິນຢູ່ 4 ລ້ານກັບ 2 ແສນກີບ ເພາະວ່າເງິນມັນ 200 ຫຼຽນເນາະພີ່ນ້ອງເນາະ ໄດ້ຢູ່ 4 ລ້ານກັບ 2 ແສນ. ແຕ່ວ່າທັງນີ້ທັງນັ້ນພີ່ນ້ອງເອີຍ ໄປຊື້ແລ້ວ ເວລາເພິ່ນຄິດເງິນ ໂອ້ຍ ພີ່ນ້ອງເນາະ ພາກັນຕົກໃຈບັກຢ່າງໃຫຍ່ ຄືຂອງວ່າຫຼາຍບໍ່ ກໍຄືບໍ່ຫຼາຍ ວ່າໜ້ອຍກໍບໍ່ໜ້ອຍພີ່ນ້ອງເອີຍ ເບິດ 4 ລ້ານ 4 ແສນ. ນ້ອງຄຳປາກບໍ່ອອກເລີຍວ່າຊັ້ນ ພໍໄດ້ຍິນສຽງເພິ່ນບອກວ່າ 4 ລ້ານ 4 ແສນວ່າຊັ້ນ. ໂອ້ ນ້ອງວ່າບໍ່ຢາກເຊື່ອວ່າຊິປານນີ້ວ່າຊັ້ນວ່າ. ລຸງກະຈົກເງິນທາງອ້າຍເພິ່ນໃຫ້ເຕີມນ້ຳມົກນ້ຳມັນໃສ່ອີກ 2 ແສນ ກະຄົບ 4 ລ້ານກັບ 4 ແສນກີບເນາະພີ່ເນາະ. ແຕ່ວ່າເພິ່ນຂຽນເປັນພາສາຫວຽດ ຈັກແມ່ນອີ່ຫຍັງແດ່ ມີອີ່ຫຍັງແດ່ ແຕ່ວ່າເຮົາກະ ທັງນີ້ທັງນັ້ນກະ ເພິ່ນກໍໜ້າຊິບໍ່ໂກງເຮົາດອກເນາະພີ່ເນາະ ເພາະວ່າເຮົາຖ່າຍຄລິບເປັນຫຼັກຖານພະຍານໄວ້ເບິດທຸກຢ່າງ. ຂອງທຸກຢ່າງມັນແພງພີ່ນ້ອງເອີຍ ກໍຫຼາຍໆເຕີບຢູ່ເດ້ເນາະພີ່ເນາະ. ເອົາ ກ່ອນອື່ນກ່ອນໃດລຸງກໍຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈທາງອ້າຍໃຫຍ່ໃຈດີເຮົາຫຼາຍໆເດີ ເພິ່ນກໍຊົດຊ່ອຍຄົນມາຫຼາຍຄູ່ຫຼາຍຄົນ ເພິ່ນຜ່ານທາງລຸງເຮີມເປັນສະພານບຸນໃຫ້ທາງອ້າຍເພິ່ນ. ເຂົ້າຂອງຊຸມື້ນີ້ພີ່ນ້ອງເນາະ ທຸກສິ່ງທຸກຢ່າງຢູ່ໃນເມືອງເຊໂປນ ຫຼືວ່າຢູ່ໃສກໍຕາມແຕ່ ແພງແຮງ ແພງຈົນຕົກໃຈ ແພງຈົນຫາຍໃຈຝືດພີ່ນ້ອງເອີຍ. ປາດໂທ້ ຄັນວ່າຜູ້ໃຫຍ່ເພິ່ນ ຄັນເພິ່ນບໍ່ເຊື່ອ ໝັ້ນອົກໝັ້ນໃຈ ຫຼືວ່າເຊື່ອທາງທີມງານອີ່ຫຼີນີ້ ເພິ່ນຊິວ່າທາງທີມງານບິແບ່ງກິນເດ້ພີ່ນ້ອງເອີຍ. ອັນນີ້ນີ້ ຄືພີ່ນ້ອງເຫັນນັ້ນແຫຼະເນາະ ລຸງກັບເຂົານ້ອງຄຳກັບນ້ອງພູວົງ ແລ້ວກໍນ້ອງນາງ ຊ່ອຍກັນເລືອກ ຊ່ອຍກັນນີ້ ນ້ອງກໍຍັງຕົກໃຈເລີຍ. ນາງຄຳລາວວ່າ ປ້າ ບໍ່ຢາກເຊື່ອລາວວ່າ. ເອົ້າ ຕົວນີ້ກໍຄືມັນເປັນສິ່ງຂອງ ມັນນຳເຂົ້າຊຸຢ່າງເນາະພີ່ນ້ອງ ມັນກໍແພງເບິດຊຸຢ່າງ. ແນວໃດກໍຕາມແຕ່ເພິ່ນກໍເຈດຕະນາດີ ອ້າຍເພິ່ນກໍໃຫ້ລຸງພາໄປຊື້ເນາະພີ່ນ້ອງເນາະ. ໄດ້ມາສ່ຳນີ້ກໍຖືວ່າ ໂອ້ ສຸດຍອດແຫຼະ ສຳລັບຄອບຄົວເຮືອນຊານນ້ອງເພິ່ນເນາະ. ເອົາ ມີແຕ່ວ່າລຸງຊິເຂົ້າໄປໃຫ້ນ້ອງເພິ່ນມາຊ່ອຍກັນຂົນເຄື່ອງຂົນຂອງໄປໄວ້. ຄັນນ້ອງເພິ່ນມີເວລາກໍມີ ອັນນີ້ກໍໃຫ້ເພິ່ນຄິດໄລ່ເບິ່ງວ່າຕົວໃດມັນອັນນີ້ ແຕ່ວ່າສະເພາະກະຕິກນັ້ນກໍ 300,000 ກວ່າແລ້ວເນາະພີ່ນ້ອງເນາະ. ກໍແມ່ນຢູ່ດອກ ເສື້ອນີ້ກໍເຄືອໜຶ່ງບໍ່ແມ່ນເປັນຫຼາຍແສນຢູ່ບໍ່ເນາະພີ່ນ້ອງເນາະ. ໄປ ມີແຕ່ວ່າຊິເຂົ້າໄປຂົນເຄື່ອງຂົນຂອງເຂົ້າໄປໄວ້ ຈັກຊິໄວ້ໃສ ຕູບກະຕູບນ້ອຍໆ ບາດທີນີ້. ໂອ້ຍ ພີ່ນ້ອງເອີຍ ໄປໆ ເນາະ. ໂດຍ ເນາະພີ່ນ້ອງ ນີ້ແຫຼະ ທຸກສິ່ງຢ່າງນີ້ກະ ເສື້ອສາດນີ້ຄືຊິ ອັນໜຶ່ງນີ້ກະຊິປະມານ 200,000 ປາຍ ຄິດວ່ານະ. ໄດ້ຫຼາຍຢ່າງຫຼາຍແນວເຕີບຢູ່ດອກເນາະພີ່ນ້ອງ. ມີເສື່ອປູນັ່ງຫຼິ້ນນັ່ງອັນນີ້. ມາເດີນາງໆເດີ ມາເດີນ້ອງເດີ ມາຊ່ອຍກັນນະບາດທີນີ້ເຮີ້ຍ. ໂດຍ ຮອດເວລາໄດ້ຫິວເຂົ້າແລ້ວພີ່ນ້ອງເອີຍ. ບໍ່ຮູ້ວ່ານ້ອງນຸ່ງເພິ່ນຫິວຄືລຸງຢູ່ບຸນີ້. ເອົາ ຫິວກະອົດເອົາເນາະ. ດຽວຈັ່ງຂົນເຄື່ອງຂົນຂອງລົງແລ້ວຈັ່ງອັນວ່າ ກິນເຂົ້າກິນນ້ຳພີ່ນ້ອງເອີຍ. ໄອ້ຄຳປາດເຫຍື່ອພາກໆມາເນາະ. ສະບາຍດີ. ໄດ້ຍິນຄ່າຂອງນີ້ຕົກໃຈເລີຍເນາະ ແຕ່ລະຜູ້ລະຄົນນີ້ເນາະ. ອີ່ຫຼ້າວົງ ໂດຍ ດຽວລຸງຂໍຢາກຖາມ ສົມມຸດວ່າຊຸດເຈົ້າບໍ່ໄປນຳລຸງ ເຈົ້າເຊື່ອບໍ່ວ່າມັນ 4 ລ້ານ 4 ແສນ? ບໍ່ເຊື່ອເນາະ. ໂດຍ ມັນນ້ອຍເຄື່ອງເລີຍບໍ່ເຊື່ອ. ຄືວ່າບໍ່ໄດ້ຫຼາຍປານໃດເນາະນາງເນາະ. ແມ່ນ ອ້າຍວ່າໜັກໆນີ້ຄືກະຕິກນ້ຳກັບສາດ. ແມ່ນ ແລ້ວກະເສື່ອ ເສື່ອ. ໂດຍ ຕົວນີ້ມັນໜັກ ແມ່ນ ຕົວນັ້ນ 300,000 ພຸ້ນ. ອັນກະຕິກນ້ຳນະ ມັນຕົກຢູ່ 350,000. ແມ່ນ ກະຕິກນ້ຳ 350,000 ອັນນັ້ນນະ ອັນນັ້ນ 300,000 ກັບ 700,000 ລ້ານກວ່າ ລ້ານໜຶ່ງແລ້ວ ສາມຢ່າງຫັ້ນເນາະ ລ້ານປາຍໆແລ້ວ. ສາດນີ້ປະມານຜືນໜຶ່ງປະມານ 200,000 ປາຍ. ໂດຍ ຄິດວ່າເນາະ. ໂດຍ ໄດ້ຫຼາຍສ່ຳນີ້ກໍຖືວ່າຄຸ້ມແລ້ວພີ່ນ້ອງເອີຍ. ກະທະນີ້ໃຊ້ຈົນວ່າອີ່ຫຼ້ານ້ອຍ ອັນວ່າຮຽນຈົບເປັນຄູມາຈົນແຕ່ງງານກໍຍັງບໍ່ພັງດອກ. ໂດຍ ເອົາໂຕດີໆມາເລີຍເນາະຫຼ້າເນາະ. ໂດຍ ໄປ ໃຜຊິອະນຸຍາດຂຶ້ນໄປ ຜູ້ນ້ອຍໆນັ້ນຂຶ້ນໄປລູກໄປ. ໄປດູ ເຈົ້ານະ ໄປເອົາ ເອີ ຜູ້ໃຫຍ່ໆ ຜູ້ເປັນຜູ້ສາວນີ້ ອັນໃຫ້ອາຄົນພີ່ນ້ອງເອີຍ. ໂອ້ຍ ໄດ້ຫຼາຍຢ່າງຫຼາຍແນວຢູ່ດອກ ແຕ່ວ່າທັງນີ້ທັງນັ້ນເຮົາຊິໄປໄວ້ໃສລະ ຄຳມາທີ່ນີ້ ເດ້ ໄວ້ໃນໃສລະບັດນີ້ ໜັກ ໄປໄວ້ໃນອັນນັ້ນເຮົາກ່ອນເນາະ. ໂດຍ ໄປໄວ້ຢູ່ຕຽງຫັ້ນກ່ອນລະ. ໄດ້ບໍ່ນາງ ໄດ້ບໍ່? ຄັນບໍ່ໄດ້ລະ ຄື ຫາມສອງຄົນ ຫາມໄປ. ໂອ້ ພີ່ນ້ອງເອີຍ ກະຕຸກນີ້ປະມານເທົ່າໃດບໍ່ນີ້? ຮະ? ແສນໜຶ່ງ. ກະຕຸກນີ້ ກະຕຸກນີ້ປະມານແສນໜຶ່ງ ແສນຫ້ານີ້ແຫຼະນ້ອງເອີຍ ປະມານນີ້ແຫຼະ. ແພງເຕີບຢູ່ໄດ໋ກະຕຸກນີ້ ລຸງເຄີຍຊື້ແຕ່ກີ້ກະ ເອົາໄວ້ນັ້ນຕຸກ ເລືອກໃຫຍ່ໄດ້ ໄດ້ອັນນີ້ໄດ້ຕຸກ. ໄປ ພີ່ນ້ອງເອີຍ ຂຶ້ນ ໜຶ່ງ ສອງ ສາມ. ເພິ່ນຢາກຂົນຊ່ອຍບໍ່ນີ້ນະ? ສະບາຍດີເດີແມ່ເດີ ສະບາຍດີເດີນາງເດີ. ໂດຍ ວ້າຍ ຈະແມ່ນຄືພໍ່ເນາະ. ເປັນໜ້າຕາແຮງຄືກັນ. ເອົາ ມັນ ແດດ ມັນບໍ່ ມັນຢູ່ພຸ້ນ ຢູ່ພຸ້ນ ຢູ່ໃນລົດ ຢູ່ໃນລົດລະ. ນີ້ເອົາມາໃສ່ ໄປ ໄປ ໄປຂົນ ຍັບໄປລູກລະ ຖອຍທາງເດີ ຜູ້ສາວຕຳເດ້ ຈັກໜ້ອຍຫັ້ນນະ. ແພງເນາະ ຄຳເນາະ ຊຸມື້ນີ້ເນາະ. ສະໄໝແຕ່ກີ້ແຕ່ລຸງເຂົ້າມາວົງການອັນເຮັດຢູທູບເບີຊ່ວຍເຫຼືອພີ່ນ້ອງເອີຍ ມາມ່າແກັດໜຶ່ງນີ້ 38,000 ກີບ ມາມ່າໄທພ້ອມໃດ ມາມ່າຕົ້ມຍຳກຸ້ງອີ່ຫຍັງຊີ້ນະ. ໂອ້ຍ ແຕ່ກີ້ເນາະ ມັນຖືກໆ ແບບໄຂ່ກໍໜ່ວຍລະ 1,000 ກີບເນາະ. ໂດຍ ດຽວນີ້ ແຕະໜຶ່ງ ຕອນນັ້ນແຕະໜຶ່ງໃຊ້ ແຕະໜຶ່ງບໍ່ຮອດ ອັນນີ້ຊ້ຳໄດ້ພີ່ນ້ອງ ຄືຜ່ານມາປະມານ 2 ປີ ຄ່າມາມ່າຂຶ້ນຈາກແຕະລະ 38,000 ຈົນຮອດແກັດໜຶ່ງ 440,000 ກີບ. ເອົາເສື້ອນອນມາກ່ອນ ເອົາເສື້ອນອນມາກ່ອນ ສາມສີ່ເທົ່າໂຕ. ຕົວນີ້ໄດ້ເດ້ ໃນມືເພິ່ນ ໃນມືໃຫ້. ໂອ້ ເອົາໄປນີ້ລຸງກ່ອນໄປ. ເອົາມາປູນອນໄດ້ ບໍ່ແມ່ນມາໄວ້ຂຶ້ນເຮືອນຍ່າເດີ. ເອີ. ອັນນີ້ນີ້ບໍ່ໄດ້ແມ່ນ ອັນນີ້ເບິດເດ້ ເອົາມາພຸ້ນນັ້ນລະ ເອົາມາພຸ້ນ ອັນນັ້ນກໍມາ ເອົາມາກະຕິກນະ. ເອົາກະຕິກ ກະຕິກ ບໍ່ເຮີ້ຍ ກະຕິກເອົາມາພີ້ ແມ່ນ ບີບເດ້. ເອົາ ກໍໃສ່ຕົວບີບແລ້ວມັນຈັ່ງແພງ ຄັນບໍ່ບີບມັນບໍ່ໄດ້ແພງປານໃດເດ້ນ້ອງເອີຍ. ມັນບີບ ຄິດວ່າມັນອັນນັ້ນຊື່ໆ ຄິດວ່າເປີດບໍ່? ໂດຍ ມານັ່ງຈອກນະ ເອົາຈອກໃຫ້ ເອົາຈອກມານຳ ເອົາຈອກມານຳລູກຫຼານ ຖົງຈອກມັນຊິແຕກ ຖົງຈອກແກ້ວນີ້ ຖົງເຫຼືອງໆນີ້ ລະວັງມັນຂາດເດີ ໂດຍ ເຈົ້າກໍລົງກັນ ເຈົ້າກໍເອົາ ເອົາໝາກເຜັດມາດູລູກ ເອົາເຜັດມາດູ ໝາກເຜັດກະແມ່ນ ໂດຍ ນັ້ນແຫຼະ ໂດຍ ເຮີ້ຍ ເນາະ ໃບ ອັນເຍືອກນີ້ກໍບໍ່ຮູ້ວ່າເພິ່ນຄິດອັນເທົ່າໃດເນາະຫຼານເນາະ. ເຮົາກໍເປັນພາສາຫວຽດ ເຮົາກໍໄດ້ອ່ານບໍ່ອອກ. ອີຫຼ້າອ່ານພາສາຫວຽດເປັນຢູ່? ໂອ້ຍ ຕິກລະກາຍ ມາລູກ ມາລູກຫຼານ ໄປ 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 ໂຕຫຼາຍໆ ໄປ ພີ່ນ້ອງເອີຍ. ມາຈູດົງຫຍ້າ ສ້າງຄອບຄົວໃໝ່. ໄປ ເດີ ດຽວອ້າຍເອົາໄປໂຕນີ້ ເບິດແລ້ວລະ ເບິດລະ ເບິດແລ້ວ ນ້ອງເອີຍ 4 ລ້ານກວ່າເນາະ. ແມ່ນ ເຫຼືອໜ້ອຍໜຶ່ງເນາະ ໜ້ອຍໜຶ່ງ ໂອ້ ຕາຍ ໝົດຕັ້ງ 4 ລ້ານ ເບິດແລ້ວ ພີ່ນ້ອງເອີຍ. ວ້າຍ ເຄື່ອງມັນນ້ອຍ ຄືວ່າ ຂ້ອຍລະເປັນຕາຢ້ານເດ້. ເຫັນບໍ່ ອັນວ່າອັນນີ້ລະ ອັນຂານັ້ນຕັ້ງນະ ບໍ່ເຫັນອັນໜຶ່ງ. ເອົ້າ ມັນບໍ່ເຫັນໃນລົດເດ້ ໄປເບິ່ງຢູ່ໃນລົດ ເບິ່ງໂລດນະ ດູດອັນ ນາງ ນາງໄປເບິ່ງຢູ່ລະ ເຈົ້າ. ຜ້າກໍໄດ້ມາອັນບັກໃຫຍ່ ອີ່ແມ່ໄປຖາງອັນວ່າ ກໍໜໍ່ໄມ້ເນາະແມ່ເນາະ. ໂດຍ ໝໍ້ນີ້ກໍເຮົາຊື້ຈັກອັນກ່ອນນາງ ສາມບໍ່ລະ? ສາມບໍ່ ສາມ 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 ປະ ເອົາມາສາມ ໂອ້ ກໍໄດ້ຫຼາຍຢ່າງເຕີບຢູ່ຊັ້ນນະ. ໂດຍ ເດ ນີ້ ພີ່ນ້ອງ ເຂົາຊິໄວ້ໃສນີ້ນະ? ບໍ່ມີສ່ວນໝ່ອງໄວ້ ເອົາເລີຍ ຊື້ເຄື່ອງ ເອົາໄວ້ຢູ່ໃນ ດຽວຈະຫາຈັດໝ່ອງໄວ້ໄວ້ກໍໄດ້ເນາະ. ໂດຍ ໂອ້ ໂຕນີ້ແຫຼະເຮົາງົງ ກໍເອົາຈອກນຳ ເອົາຈອກນີ້ ອັນນັ້ນຈັກໃຜເອົາ ນາງຈັກ ບໍ່ຮູ້ໄດ໋ ຢ້ານເພິ່ນຫຍິບເອງເພິ່ນ ເຮົາວ່າ ແມ່ນ ຢ້ານເຂົາເຈົ້າຫຍິບເອງເພິ່ນ ເຂົາເຈົ້າໃຊ້ເອງ ເອົາຈອກແກ້ວແລ້ວຍັງເອົາຈອກນີ້ອີກ. ໂດຍ ຕອນແລກກໍບອກແລ້ວວ່າບໍ່ຕ້ອງເອົາເດີຈອກຢາງ ເອົາຈອກແກ້ວເອົາວ່າ. ເອົາ ບໍ່ເຫັນ ໄປຫາຫວຽດຄືນເດີ. ເອົາໂລດ ເອົາໂລດ ໝໍ້ນີ້ກໍອັນໜຶ່ງນີ້ປະມານຢູ່ 200,000 300,000 ພຸ້ນເດ້ ໝໍ້ນ້ອຍໆ ອັນໂຕໃຫຍ່ນະ ແສນປາຍ ເນາະ. ໂຕໃຫຍ່ນີ້ຄືໄດ້ຍິນເພິ່ນວ່າ 300,000 ໝໍ້ໂຕ 32 ນະບໍ່? ໂຕໃຫຍ່ ແມ່ນ ແມ່ນ ແມ່ນຢູ່ດອກ ເພາະມັນມາ ມັນຂອງໄທເດ້ ຂອງໄທແມ່ນບໍ່ນະ? ຂອງໄທ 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 ບໍ່ແມ່ນຂອງຫວຽດ ຂອງໄທ ມີ ໝໍ້ຍີ່ຫໍ້ນີ້ນະ ມີແຕ່ຂອງໄທເບິດແຫຼະ. ສາມອັນນີ້ກໍປະມານແຮະເກືອບລ້ານພຸ້ນບໍ່ຈັກ. ແມ່ນເລີຍນະ ເຮົາວ່າ ແມ່ນເນາະ. ໂດຍ ມັນກໍເລີຍແພງ. ບໍ່ເຫັນ ເຮົາ ຢູ່ນຳຫວຽດຕິບໍ່ ເອົາວ່າຊະຄຳ ລາວຍັງທັນເອົາໃຫ້ບໍ່? ນາງເອົາ ເຫັນເນາະ ເບິ່ງ ເຮົາໄປເບິ່ງໃນລົດກ່ອນ ບໍ່ເຫັນ ໃນລົດບໍ່ເຫັນບໍ່? ບໍ່ເຫັນຕິ ບໍ່ເຫັນກໍຖອດອອກແລ້ວ ໂຕດຳໆມັນນະ ເຮົາກໍເອົາໃສ່ຕັ້ງແຕ່ນັ້ນນະ ເຮັດໄດ້ຊະ ມັນບໍ່ເຫັນເດ້ເນາະ. ໂດຍ ຄູ່ນີ້ຈັກອັນເທົ່າໃດ? ຄູ່ໜຶ່ງນີ້ກໍ ອັນໜຶ່ງນີ້ປະມານ 80 ອັນຄູ່ໜຶ່ງປະມານແສນປາຍ ທີ່ໄອ້ລຸງເພິ່ນຊື້ກັນນະ ອັນໜຶ່ງນີ້ 80 ສອງອັນນີ້ປະມານແສນກວ່າ ຄູ່ອັນນີ້ນະ ຖ້າແຕ່ເກົ່າດອກວ່າ ເພາະວ່າ ໄດ້ເລີຍ. ໂອ້ຍ ໄດ້ຫຼາຍຢ່າງເຕີບຢູ່ ແລ້ວກໍ ບໍ່ເຫັນອີ່ຫຼີ ແກະເບິ່ງຢູ່ໃນກະສອບນະ ມັນແມ່ນຫຍັງ? ມັນມີຫຍັງຢູ່ໃນກະສອບເຮົາຫັ້ນ? ໜັກບໍ່? ເຄື່ອງຢູ່ທຳກິນກໍບໍ່ໄດ້ເອົາຫຼາຍເດ້ ເອົາແຕ່ເຄື່ອງໃຊ້ໄດ໋ ແຕ່ວ່າມັນກໍຊິໄດ້ໃຊ້ດົນ ອັນເຄື່ອງນີ້ນະ ຄັນເຄື່ອງກິນກໍກິນແລ້ວແປັບດຽວກໍເບິດ. ແຕ່ວ່າເຂົ້າອັນນີ້ເນາະ ເຮີ້ຍເນາະ ຕອນແລກວ່າຊິຊື້ມາເພີ່ມຈັກກະສອບເນາະ ເນາະ. ບໍ່ເຫັນອີ່ຫຼີໃດ໋. ກາໄອ້ ເອົ້າ ກາກໍມາໃຫ້ແມ່ຕູ້ຕົ້ມນ້ຳເນາະ ເອົາມາແມ່ຕູ້ເນາະ ກາກໍມາໃຫ້ຕົ້ມນ້ຳ ຕົ້ມນ້ຳກິນເວລາ ແສນເທົ່າໃດກໍອ້າຍຈະຖາມ? ແສນໜຶ່ງ ແສນໜຶ່ງເນາະ ຕອນນັ້ນ 80 ເນາະ ຕອນນັ້ນ 80 ເດ້ ທັງຖ້ວຍ ກໍໄດ້ຫຼາຍຢູ່ເດ້ເຮົາວ່າ. ກວດກ່ອນ ຂ້ອຍເຮັດຕົກ ບໍ່ແມ່ນມັນແຕກ. ນີ້ ເຮັດຕົກຊ້ຳອີກ. ຈັກໃບຖ້ວຍ? 12 ໃບບໍ່? 10 ໃບ 12 ນັບເບິ່ງດູ. ບໍ່ຮອດ. ໂອ້ຍ ຊິແມ່ນຕາກແດດຄັກເນາະ. 10 ໃບຊື່ ໆ 10 ໃບຊື່ ຮອດໂຫຼຊ້ຳ. ຮອດໂຫຼ. ໂອ້ຍ ອ້າຍນະລາວຊື້ 12 ເນາະ. ບໍ່ ຮ້ານນັ້ນເດ້ ຮ້ານທີ່ວ່າ 3 ລ້ານ 10 ລະວ່າລາວຊື້. ແມ່ນ ຮ້ານທາງນັ້ນນະ. 10 ໃບໝົດນະ. ແລ້ວກໍຍັງໄດ້ 10 ໃບ. ຕາຍແລ້ວ. ອັນນີ້ກໍ 10 ເອົາອັນນີ້ ເອົາໄດ້ຢູ່ດອກ ຄົບຢູ່ດອກ ມີດພ້າອີ່ຫຍັງກໍຄົບຢູ່ດອກ ແຕ່ມັນພໍບໍ່ໄດ້ໄປຢືມໝູ່. ອັນນີ້ກໍມັນໜັກ ເດ 10 ແນວລະ 10 ແນວລະ 10. ອັນນັ້ນມັນອັນໜຶ່ງເທົ່າໃດ? ອັນນີ້ ອັນໜຶ່ງ ໜ້າຈະແພງ ສ້ອມນີ້ນະ. ເດ້ ໂດຍ ມີຈະ ມັນມີ ໂອ້ ຄືຊິມາຫຼາຍໂຫຼແທ້ເຮີ້ຍ. ນັ້ນເຫລອ ເຈົ້າຄຳຊື້ຫຼາຍ. ບໍ່ແມ່ນ ເຂົາຫຍິບໃຫ້ເຮົາ ເຂົາຫຍິບເອງ ເຮົາບໍ່ໄດ້ຫຍິບເອງ ເຂົາຫຍິບ. ໂອ້ຍ ໄດ້ຫຼາຍຢູ່ ໄດ້ຫຼາຍຢູ່ ແມ່ນຢູ່ດອກ ໄດ້ຫຼາຍຢູ່. ແບ່ງໆກັນກິນ ເກືອກໍໄດ້ ໜຶ້ງເຂົ້າໃໝ່ໆ ກໍຍາມມື້ແລງກໍເກືອໂຮຍ ກັດໃຜກັດມັນກໍແລ້ວແຫຼະ. ຍາກໄປສັງເດ້ ນາງເນາະ. ໂດຍ. ເອົ້າ ເຮັດໄດ້ຊັ້ນ. ຮ້ອນເດ້ພີ່ນ້ອງເອີຍ. ມາ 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 ໂອ້ຍ ແມ່ນຫຍັງ? ຫວຽດແຖມ ຫວຽດແຖມ. ໂອ້ຍ ຖ້າແຖມຜ້າປິດປາກ ເຫັນບໍ່? ແລ້ວ ຄົບຊຸດ. ເພິ່ນແຖມອັນໜຶ່ງ. ຮ້ອນ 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 ຮ້ອນ. ຊື້ບັກຫຼາຍໆ ແຖມແຕ່ແພັບປິດປາກ ຫວຽດກໍໄດ້. ໂອ້ ຢ່າເພິ່ນດອກ. ເພິ່ນແຖມນ້ຳນຳແມ່ນ ເອີ ແຖມນ້ຳນັ້ນເດ້. ເພິ່ນກໍຫຼຸດໃຫ້ເຮົາໄດ້ 30 ພັນກີບພຸ້ນ ຫຼຸດແລ້ວ ສ່ຳວ່າ ເອົາໄປເຮີ້ຍ ຫິວເຂົ້າໄດ໋ ໄປຫາເຮັດເຂົ້າປຸ້ນມາກິນດີກວ່າ ໄປ ໄປເອົາຖ້ວຍ ໄປວົງ ໄປ ໃຫ້ອີ່ຫຼ້າ ພຸ້ນ ຜູ້ນ້ອຍໆນີ້. ໂອ້ ຂໍໂທດ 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 ຂໍໂທດຫຼາຍໆ ຕຳກັນ. ແມ່ ເສື່ອເຈົ້າຊິໄວ້ໃສ? ເຈົ້າຊິປູນອນໄດ້ບໍ່? ອີ່ແມ່ລາວວ່າ ໂອ້ຍ ບໍ່ຖືກໃຈເດ້ລາວວ່າ. ປູໂລດແດ່ ຊິເປັນຫຍັງ ພໍດີໄດ້ສອງເຄືອນີ້ ວິດກັນພໍດີນີ້ນະ ເນາະ. ໃນບໍ່ຣຽວນີ້ ຖ້ວຍໃບໃໝ່ກໍໄດ້ຫຼາຍ ມັນໃບໃຫຍ່ແດ່ ອັນນັ້ນຊັ້ນ. ເອົາຕົວເຮົາເນາະ ເອົາໃບໃຫຍ່ນີ້ເດ້. ເອີ້ນເຮົາໄປລ້າງກັນນະ. ເອົາໄປລ້າງໂລດນີ້ ບ່ວງ. ກິນນຳກັນເດີເຮີ້ຍ ເຮົາຊື້ມາຫຼາຍຄົນກໍດອກເດ້ນີ້ ຊື້ມາຫ້າຖົງ. ແມ່ເຈົ້າກິນຂອງຫວານຢູ່ບໍ່ແມ່? ເອົາ ເອົາ ຂອງຫວານ. ໂອ້ ຢ້ານແຕ່ລູກຫຼານບໍ່ໄດ້ກິນເນາະ. ເອີ ເອົາລະໂລໜຶ່ງກໍໄດ້. ເອີ ພໍແລ້ວຫັ້ນ. ເຊົາແລ້ວ ວິນຫົວນະ ເຊົາແລ້ວ ບໍ່ ລູກເມົາບໍ່? ຂອບໃຈລາວແມ່ ຂອບໃຈລຸງແດ່ ໄດ້ປຶ້ມນະ ຂອບໃຈລາວໄວໆ. ແລ້ວຍັງເວົ້າຢູ່ ຂະໜາດວ່າບໍ່ເມົາກໍຍັງບໍ່ປາກ ເມົາສ່ຳນີ້ຊິສ່ຳໃດ? ນ້ຳປາກໍບໍ່ໄດ້ມາຊ້ຳ ພີ່ນ້ອງ ໄດ້ແຕ່ໝາກເຜັດກັບເກືອ ແປ້ງນົວ. ບໍ່ເປັນຫຍັງດອກ ຕົວນັ້ນມັນບໍ່ໄດ້ສຳຄັນ ຢູ່ບ້ານນອກເພິ່ນບໍ່ຄ່ອຍກິນກັນເນາະ ຄຳເນາະ. ສ່ວນໃຫຍ່ກິນແຕ່ເກືອກັບແປ້ງນົວແຫຼະ ພີ່ນ້ອງເອີຍ ຊູລົດແຫຼະ ຢູ່ບ້ານເຮົາ. ໂອ້ ໄດ້ຫຼາຍຢ່າງຢູ່ ໄດ້ຫຼາຍຢ່າງຢູ່ ອາດຈະສົມເງິນ 4 ລ້ານນີ້ເຮີ້ຍ ຂອງຊຸມື້ນີ້ມັນແພງ. ນີ້ແຫຼະ ຫຼາຍຢ່າງຫຼາຍແນວຢູ່. ສາດນີ້ຊິໃຫຍ່ກວ່າຜືນຕົວນີ້ມັ້ງ ອັນນີ້ເນາະ ຫຼືວ່າສ່ຳກັນບໍ່? ມາ ແຕ່ງງານແລ້ວເດ ເອົາມາໃຫຍ່ກວ່າ ມາ ສ່ຳກັນບໍ່? ອັນນີ້ຜືນນ້ອຍຜືນໃຫຍ່. ກະຕິກນ້ຳນີ້ກະເອົາແບບຂອງດີເລີຍມາໃຫ້ ບໍ່ຕ້ອງເປີດອອກເປີດເຂົ້າ. ອັນນີ້ແຫຼະກະ ເພິ່ນເວົ້າຜູ້ສາວເພິ່ນ ເພິ່ນວ່າເຕົາກາຫັ້ນເດ້ ເພິ່ນວ່າ ເພິ່ນຊື້ມາໃຫ້. ແມ່ ອັນໃດເກາະ? ເຕົາກາ. ເຕົາການີ້ບໍ່? ລາວວ່າແນວໃດ? ໃຜຊື້ມາໃຫ້? ອ້າຍ. ໂອ້ ລາວວ່າອ້າຍຊື້ມາໃຫ້ ໃຫ້ຕົ້ມນ້ຳກິນ. ມັກຢູ່ບໍ່ຕົ້ມນ້ຳກິນ? ມັກເນາະ. ຫັ້ນ ແລ້ວຫຼານສາວເຈົ້າວ່າ ໂອ້ຍ ເມືອໄປສັງ ວ່າຊັ້ນ. ໂອ້ຍ ເມືອໃສ ອີແມ່ຕົ້ມນ້ຳກິນນະແມ່ເນາະ ເວລາເອົາຕົ້ມນ້ຳຮາກໄມ້ຮາກຢາເນາະ. ໄປ ໄປ ໄປ. ດຽວເຮົາຂຶ້ນກ່ອນ. ແກະໂລດຫຼ້າ ແກະໂລດ ແກະໂລດ. ໂອ້ຍ ຂະໜົມກໍເອົາມາກິນເດີຫຼ້າເດີ. ຈັກຢູ່ໃສ ຢູ່ມຸມໃດແຈໃດບໍ່ນີ້? ເຮົານະບໍ່ປານໃດດອກ ເຮົານີ້ຕຸ້ຍແລ້ວ. ເຂົາເຈົ້າບອກໃຫ້ລົດຫຸ່ນຢູ່ນີ້ ລົດບໍ່ໄດ້ດອກເຮີ້ຍ. ນີ້ ບໍ່ໄຫວ ບິນ. ຮູ້ຢູ່ດອກວ່າອັນນີ້ນະ ແຕ່ວ່າເຮົາອ່ານບໍ່ອອກ ບໍ່ຈັກຊິເປັນຕົວໃດ. ອ່ານຫວຽດບໍ່ເປັນ. ມີແຕ່ວ່າຄັນວ່າງກໍຄິດເບິ່ງໄດ້ ມັນຕົງກັນກໍຄືໂອເຄແລ້ວນະ. ແຕ່ວ່າມັນໜ້າຈະຕົງກັນຢູ່ດອກ ມັນບໍ່ໜ້າພາດດອກ ເຂົາເຈົ້າກໍໄດ້. ກິນແມ່ນາງ. ດຽວເຮົາໄປ ແກະເດີເຮີ້ຍ ເຂົ້າປຸ້ນເດີເຮີ້ຍ ກິນເຂົ້າກິນນ້ຳແລ້ວ ກິນເຂົ້ານຳກັນ. ຂອບຄຸນທາງອ້າຍເພິ່ນ ພີ່ນ້ອງເອີຍ ເພາະວ່າເພິ່ນຊື້ເຄື່ອງຊື້ຂອງມາໃຫ້. ໄດ້ຍິນເພິ່ນວ່າເພິ່ນຄືຢາກຖາມໃຫ້ ຖາມເສົາຢູ່ວ່າຊັ້ນວ່າ ເສົາ ບໍ່ຮູ້ວ່າເພິ່ນຊິຊ່ອຍຊື້ສົງຊື້ເສົາບໍ່ຈັກ ອ້າຍກໍບໍ່ຮູ້ຄືກັນ. ແຕ່ເພິ່ນໃຫ້ຊ່ອຍຕົວນີ້ໄປກ່ອນ ຊ່ອຍອັນວ່າເຄື່ອງໃຊ້ເຄື່ອງຄົວໄປກ່ອນ. ໃຊ້ໝົດແລ້ວ. ໂອ້ຍ ຜູ້ສາວ ໂອ້ ບໍ່ແມ່ນ ໂອ້ຍ ໂອ້ຍ ມາກິນເຂົ້າປຸ້ນເດີຫຼ້າເດີ. ໂອ້ຍ ກໍນຶກວ່າໃຜພີ່ນ້ອງເອີຍ ເມຍພໍ່ຕູ້ລາວ ກໍນຶກວ່າຜູ້ສາວໄດ້ຄຳໄວ້ເມື່ອກີ້ນີ້. ໂດຍ. ໂດຍ. ເອົາແກະໂລດຫຼ້າ ແກະໂລດ ແບ່ງອັນວ່ານີ້ ກິນຖົງໜຶ່ງກິນສອງຄົນກໍໄດ້. ບໍ່ນະ ເຮົາກິນຖົງໜຶ່ງຜູ້ດຽວເຮົາໄດ້ ສອງ ດຽວໃຫ້ ຖົງໜຶ່ງ ໄອ້ຊີວິດໃຫ້ອ້າຍລາວ. ໂດຍ. ມັນຫຼາຍ. ກິນບໍ່ເບິດກໍຈັ່ງວ່າກັນ ດຽວເດັກນ້ອຍນະແບ່ງໃຫ້ເຂົາ. ຫຼ້າກິນບໍ່ຫຼ້າເຂົ້າປຸ້ນລູກ? ກິນເນາະ. ຈັກແຊບບໍ່ແຊບ. ຕົວນີ້ຂອບໃຈຫຼາຍໆ ຂອງເຮົາ. ໂດຍ ໂດຍ ຂອງອ້າຍ. ໂອ້ຍ ພີ່ນ້ອງເອີຍ ອັນບໍ່ໄດ້ມີຫຍັງ ອັນຖົງລະ 20,000 ກີບນີ້ກະ ທຸກຢ່າງແພງເບິດຊຸມື້ນີ້. ຂະໜົມຈີນ ຫຼືວ່າເຂົ້າປຸ້ນຫັ້ນແຫຼະ. ໂດຍ ຂອບໃຈຫຼາຍໆນະ ຂອບໃຈ. ໂດຍ ໂດຍ. ໂດຍ. ປ້າ ເຮົາກໍພາກັນມາກິນແດດອີກແລ້ວເນາະເຮີ້ຍ. ນັ່ງຢູ່ນີ້ກໍໄດ້. ດຽວເຮົາຫຍໍ້ ເບິ່ງຊິອອກຕົວນີ້ ເນາະ. ໄວ້ຢູ່ພີ້ກໍໄດ້. ອີຫຼ້າຢາກບໍ່ລູກ? ແກະແມ່ລູກ ແກະໂລດລູກ ແກະໂລດລູກ ແກະເລີຍ ແກະເລີຍ ແບ່ງກັນກິນນະລູກເດີ. ອັນນີ້ອັນໜຶ່ງເທົ່າໃດວະ? ກ່ອງໜຶ່ງ ໄປພຸ້ນ 38 ພັນບໍ່? ຢູ່ເຊເວັ່ນແມ່ນບໍ່? ແມ່ນ. ໃຫ້ສາວຄຳ ສາວຄຳເອີຍ ມາກິນເຂົ້າກ່ອນ. ມາໄດ້ຄຳ ມາກິນເຂົ້າກ່ອນເດີ. ມາ ມາ ພີ່ນ້ອງເອີຍ ກິນເຂົ້າກ່ອນ. ດຽວອັນວ່າກິນເຂົ້າອີ່ມແລ້ວ ຊິໃຫ້ທາງນ້ອງຄຳເພິ່ນຂອບມຸກຂອບໃຈທາງອ້າຍເພິ່ນ ເພິ່ນຊື້ເຄື່ອງຊື້ຂອງໃຫ້. ເອົ້າ ດຽວກິນເຂົ້າກ່ອນລະ ໄປ. ບັດມັນຄື ໂຈະຄລິບກ່ອນ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ມີແຕ່ວ່າກິນເຂົ້າກິນນ້ຳອີ່ມແລ້ວ ມີແຕ່ຊິຄຳໄປພຸ້ນກ່ອນເດີນ້ອງເດີ ແປັບໜຶ່ງເດີ. ໄປຂອບບຸນຂອບຄຸນທາງອ້າຍເພິ່ນກ່ອນ. ອັນເຮີ້ຍ ຂອງເຮົານີ້ຄົບຢູ່ບໍ່? ໂດຍ. ຄົບເບິດແລ້ວບໍ່? ໂດຍ ແຕ່ຍັງແຕ່ສາມແລ້ວ ຍັງບໍ່ຄົບ. ເຂົາເຈົ້າຄິດເງິນແລ້ວແມ່ນບໍ່? ໂດຍ. ເຮົາຕ້ອງໄປຖາມເພິ່ນເນາະວ່າມັນບໍ່ມີກໍຄື ແຕ່ເພິ່ນຕ້ອງຄິດນະເນາະ. ໂດຍ. ໂດຍ ໂດຍ. ເອົາ ໂອເຄ ຫຼ້າເດີ ຂອບໃຈຫຼາຍໆເດີນາງເດີ. ເອົາ ສະບາຍດີເດີ. ໂດຍ ໂດຍ. ໄດ້ນ້ອງເພິ່ນ ອັນວ່າ ນີ້ແຫຼະພີ່ນ້ອງເອີຍ ໃຫ້ອີຫຼ້າເພິ່ນໄປ ອັນວ່າຊື້ເຄື່ອງຊ່ອຍ. ມາພີ້ ມາຄຳມາ ນາງນ້ອຍ ມາອີຫຼ້າ ມາ ມາພີ້ ມາ ມາທ້າຍລົດລຸງກ່ອນ. ມາ ມາຂອບບຸນຂອບຄຸນທາງອ້າຍເພິ່ນກ່ອນ ທີ່ເພິ່ນຊື້ເຄື່ອງຊື້ຂອງມາໃຫ້ເຮົານີ້ແຫຼະ. ໂດຍ ຢູ່ພຸ້ນ ອັນວ່າ ອັນນີ້ພີ່ນ້ອງເອີຍ ແຕ່ວ່າຂາດກະຊາມວ່າຊັ້ນວ່າ. ເອົາ ມານັ່ງ ມານັ່ງ. ໃສລະຜູ້ນ້ອຍໆນັ້ນ? ມີແຕ່ວ່າມີດໄມ້ເດ້ເນາະ. ຂອບມຸກຂອບໃຈທາງອ້າຍເພິ່ນນັ້ນແຫຼະ ເພື່ອເພິ່ນອາດຊິພິຈາລະນາເບິ່ງຢູ່ ພີ່ນ້ອງເອີຍ ທາງອ້າຍເພິ່ນກໍໄດ້ ເພາະວ່າທັງນີ້ທັງນັ້ນກໍຄືເພິ່ນກໍຢາກຊົດຢາກຊ່ອຍ ເຫັນນ້ອງຄຳນີ້ແຫຼະ ລ້ຽງລູກກັບລ້ຽງແມ່ຜູ້ດຽວ ເປັນເສົາຫຼັກຂອງຄອບຄົວ. ຄັນຊິອາໄສນ້ອງນີ້ ໂອ້ ສະເພາະຊື້ເຄື່ອງນີ້ 4 ລ້ານນີ້ ຫຼາຍເດືອນເຕີບເດ້ເນາະເຮີ້ຍເນາະ. ໂດຍ. ຫຼາຍເດືອນເຕີບພີ່ນ້ອງເອີຍ ມີແຕ່ວ່າຄັນໄປທ່ຽວໜ້າກະພວກອັນນີ້ແຫຼະພີ່ນ້ອງເອີຍ ຍັງບໍ່ໄດ້ແຕ່ເຂົ້າມື້ນີ້ເນາະ. ໂດຍ. ພາດໄດ້ຈັ່ງໃດເຮົາເນາະ ເຂົ້າບໍ່ໄດ້ເນາະ. ໂດຍ. ຖ້າຮູ້ຈັ່ງຊີ້ເອົາເຂົ້າໄດ້ມາກິນກ່ອນເຮີ້ຍ. ໂດຍ. ເຄື່ອງໃຊ້ນີ້ ໃຊ້ອີ່ຫຍັງກໍໃຊ້ໄປໄດ້ເຮົາວ່າເນາະ. ໂດຍ. ໂດຍ. ຮ້ອນເນາະມື້ນີ້ເນາະ. ບໍ່ຢາກໄປຫຼິ້ນນ້ຳເຊບໍ່ເຮີ້ຍ? ຢາກໄປເນາະ. ຢາກໄປບໍ່? ຢາກໄປ. ໂດຍ. ມີແຕ່ວ່າອ້າຍຜູ້ເພິ່ນອັນວ່າຊື້ເຄື່ອງຊື້ຂອງ ອັນວ່າໃຫ້ເຈົ້ານີ້ ເພິ່ນກໍເປັນຄົນລາວເຮົານີ້ແຫຼະ ແຕ່ເພິ່ນຢູ່ ໂດຍ ທາງອາເມລິກາເດ້ນ້ອງເດີ. ໂດຍ. ເພິ່ນກໍບໍ່ໄດ້ປະສົງອອກນາມດອກ ແຕ່ວ່າເພິ່ນກໍຊ່ອຍຄົນທີ່ຜ່ານມາ ກໍທາງເຮືອນສາວມອນ ພີ່ນ້ອງເອີຍ. ອ້າຍເພິ່ນກໍຮັບຜິດຊອບເບິດທັງຫຼັງເລີຍ ແລ້ວກໍທາງເຮືອນຂອງ ບໍລີ ແລ້ວກະນ້ອງຫຍັງວະ ນ້ອງປູປາແດ່ ຫຼາຍໝ່ອງຫຼາຍບ່ອນນັ້ນແຫຼະ ທີ່ອ້າຍເພິ່ນຊ່ອຍມາ ກະເອີ່ຍເຖິງແດ່ ບໍ່ເອີ່ຍເຖິງແດ່ກະ ແຕ່ອ້າຍເພິ່ນຊິຮູ້ຢູ່ດອກວ່າເພິ່ນຊ່ອຍໃຜເນາະ ພີ່ນ້ອງເນາະ. ໂດຍ. ມາລ່າສຸດນີ້ກະໃຫ້ລຸງເປັນສະພານບຸນໃຫ້ທາງນ້ອງຄຳ ເງິນກະ 200 ຫຼຽນ 200 ຫຼຽນມັນກະ 4 ລ້ານກັບ 2 ແສນກີບ. ແຕ່ວ່າກຳລັງຊັບກຳລັງມືເຮົາມັນຫຼາຍແດ່ມື້ນີ້ ໄປກໍເລີຍເພີ່ມຂຶ້ນມາຢູ່ 2 ແສນ ບໍ່ເປັນຫຍັງ ກໍເອົາເງິນອ້າຍເພິ່ນຄືເກົ່າ ທີ່ເພິ່ນໃຫ້ລຸງເຕີມນ້ຳມັນຫັ້ນແຫຼະ ກໍເລີຍຈົກໃສ່ນ້ອງເພິ່ນ ແຕ່ວ່າຍັງກະລະມັງເນາະ. ໂດຍ. ຍັງກະລະມັງ ຫຼືກະຊາມນີ້ ທາງນັ້ນຄືຊິຮູ້ຢູ່ດອກກະລະມັງ. ໂດຍ. ແຕ່ແມ່ຕູ້ນີ້ກະລະມັງນີ້ຄືຫຍັງ ຊິວ່າອີກແຫຼະເນາະ ກະລະມັງກໍຄືກະຊາມ. ມີແຕ່ວ່າລຸງໃຫ້ຄຳກັບອັນນີ້ ຂອບຄຸນຂອບຄຸນ ນົບມືລູກຫຼານ ນົບມື ຂອບຄຸນຂອບຄຸນປ້າລຸງກ່ອນ. ໂດຍ. ໂດຍ ຂອບໃຈເດີອ້າຍ ຂອບໃຈຫຼາຍໆ. ເພິ່ນຢູ່ທາງອາເມລິກາ. ໂດຍ ຂອບໃຈອ້າຍທາງອາເມລິການຳເດີ ມາຊ່ອຍນ້ອງ ຂອບໃຈຫຼາຍໆ ຢູ່ດີມີແຮງເດີ ສຸຂະພາບ ແຂງແຮງ ແຂງແຮງເດີ ບໍ່ໃຫ້ເຈັບ ບໍ່ໃຫ້ເປັນເດີ. ໂດຍ ຂອບໃຈ ໂດຍ ມາອົບອຸ່ນນ້ອງ. ໂດຍ ພໍແລ້ວ ພໍແລ້ວ ພໍ ພໍ ໄຫ້ອີກແລ້ວພີ່ນ້ອງເອີຍ ດີໃຈເນາະແມ່ເນາະ. ແມ່ນີ້ຫົວຢ່າງດຽວໄດ໋ແມ່ນັ້ນນະ. ອ້າຍເພິ່ນກໍຢາກ ເພິ່ນກໍຖາມໃຫ້ລຸງຖາມເສົາຢູ່ນ້ອງຫຼາຍ ເພິ່ນກໍ ຢາກຊົດຢາກຊ່ອຍ. ໂດຍ. ເພິ່ນກໍເຫັນວ່າທຸກຍາກນີ້ແຫຼະ ເພິ່ນກໍບໍ່ມີຄົນຢາກມາຮ່ວມສົມທົບຊ່ອຍກັນບໍ່ ເພິ່ນກໍຖາມທາງລຸງມາຢູ່. ໂດຍ. ລຸງກໍບອກວ່າຍັງບໍ່ມີອ້າຍເອີຍວ່າ ແຕ່ເພິ່ນບອກວ່າອ້າຍນະຢາກໄດ້ໃຫ້ນ້ອງຊອກເສົາໃຫ້ແດ່ ໃຫ້ນ້ອງເພິ່ນແດ່ຈັກເກົ້າຕົ້ນວ່າຊັ້ນວ່າ. ໂດຍ. ຖ້າວ່າມັນໄດ້ເທົ່າໃດມາ ແນວໃດມາກ່ອນ ເຮົາກໍເອົາຕົວໃດກ່ອນກໍໄດ້ເນາະ ຄຳເນາະ. ໂດຍ. ສະແດງວ່າເພິ່ນຊົດເພິ່ນຊ່ອຍໄດ້ເທົ່າໃດກໍເອົາ ພີ່ນ້ອງເອີຍ. ຕົວນີ້ກໍດີມຸກດີໃຈຫຼາຍ ເພິ່ນຊ່ອຍ. ມີແຕ່ວ່າແຕ່ນີ້ຕໍ່ໄປ ປີໃໝ່ຟ້າໃໝ່ ຫວັງວ່າຊີວິດຊິດີຂຶ້ນ. ສົງການປີໃໝ່ລາວຜ່ານ ຊິເຂົ້າມາແລ້ວພີ່ນ້ອງເນາະ. ຖ້າຜ່ານປີໃໝ່ລາວໄປແລ້ວ ບາງເທື່ອຄວາມໂຊກດີເຂົ້າມາໃນຊີວິດຊີວາ ກະມີເຮືອນບ້ານຊ່ອງຫຼັງໃໝ່ກະເປັນໄປໄດ້ພີ່ນ້ອງເອີຍ. ຕອນນີ້ກະຖ້າຕິດຕາມເບິ່ງນຳກັນເນາະນ້ອງເນາະ. ໂດຍ. ໂດຍ. ທີ່ແນ່ໆກະຄືຫຼັງສົງການຊິມີຄວາມຄືບໜ້າແນວໃດ ເຮົາກະຕິດຕາມໄປເບິ່ງເລື້ອຍໆ ເພາະວ່າເຮົາກະຊິເວົ້າກ່ອນລ່ວງໜ້າກະເວົ້າບໍ່ໄດ້ພີ່ນ້ອງເອີຍ. ຕອນນີ້ເຮົາກາຣັນຕີບໍ່ໄດ້ ເພາະວ່າທຸກສິ່ງທຸກຢ່າງມັນຂຶ້ນຢູ່ກັບຜູ້ໃຫຍ່ເລີຍນາງເດີ. ໂດຍ. ລຸງກໍພະຍາຍາມເຕັມທີ່ເລີຍລະ ເຕັມທີ່ ໂດຍ ຂອງລຸງແຫຼະ ວ່າຢາກໃຫ້ໂຕມີບ້ານມີເຮືອນມີຊານຢູ່ນຳເຂົາ. ໂດຍ. ພໍບໍ່ອາຍໝູ່ພີ່ນ້ອງເອີຍ ຫຼືວ່າໄວ້ໃຫ້ລູກໃຫ້ແມ່ຢູ່ ເວລາຝົນຕົກຟ້າລົງມັນຈັ່ງບໍ່ໄດ້ຮົ່ວໃສ່ຫົວ. ລຸງກໍພະຍາຍາມມາຖ່າຍຄລິບນ້ອງເພິ່ນຢູ່ເດ້ພີ່ນ້ອງເອີຍ ແຕ່ວ່າທັງນີ້ທັງນັ້ນມັນກໍຂຶ້ນຢູ່ກັບຜູ້ໃຫຍ່ເພິ່ນຫັ້ນແຫຼະ. ເຮົາກໍເຫັນວ່າທຸກຈິງ ລຳບາກອີ່ຫຼີ ກໍຢາກມາຊົດມາຊ່ອຍນີ້ແຫຼະພີ່ນ້ອງເອີຍ. ນ້ອງກໍລຳບາກອີ່ຫຼີ ເພາະວ່າຫຼັງກ່ອນນັ້ນກໍມ້າງໄປແລ້ວ ມື້ນັ້ນກໍລົ້ມທັບຫົວ ມື້ນັ້ນກໍໄດ້. ອັນທາງອີ່ຫຼ້າວົງຖືກ້ອງແລ່ນກໍບໍ່ທັນພີ່ນ້ອງເນາະ. ມີແຕ່ວ່າເທົ່ານີ້ແຫຼະເດີ ມື້ນີ້ເດີ. ໂດຍ. ທາງລຸງຊິເຂົ້າໄປອັນໃນເມືອງກ່ອນ. ເອົາ ສະບາຍດີເດີນ້ອງເດີ. ໂດຍ ເອົາ ທຸລະ ສະບາຍດີ ສະບາຍດີລູກ. ໂດຍ. ໂດຍ ເອົາ ສະບາຍດີເດີນາງເດີ ທາງພຸ້ນເດີ. ໂດຍ ໂດຍ ວ່າຊິໄດ້ກິນຕົ້ມອຶ່ງກໍບໍ່ໄດ້ກິນຊ້ຳເນາະ. ໂອ້ຍ ພີ່ນ້ອງເອີຍ ມື້ໜ້າ ມື້ໜ້າກິນຕົ້ມອຶ່ງນຳກັນ. ເອົາ ມື້ນີ້ກະຊິພຸ້ນແຫຼະພີ່ນ້ອງເອີຍ ເຂົ້າໄປໃນເມືອງກ່ອນ ຊິໄປລ້າງລົດລ້າງລາງ. ແຕ່ວ່າຊິລ້າງມື້ນີ້ບັດຍັງບໍ່ທັນຮອດປີໃໝ່ ວ່າຊິລ້າງກ່ອນປີໃໝ່ແລ້ວຊິເອົາລົດໄປເຂົ້າວັດເຂົ້າວາກ່ອນວ່າ. ບຸກມານຳກັນຫຼາຍຟ້າຫຼາຍປີແລ້ວ ຄັນບໍ່ມີພາຫະນະນີ້ກະຊິໄປໃສມາໃສບໍ່ຮອດໃສແຫຼະພີ່ນ້ອງເນາະ. ເຮັດຫຍັງກໍຕາມແຕ່ ເຄື່ອງທຳມາຫາກິນເຮົາ ເຮົາກໍຮັກກໍແພງເນາະພີ່ນ້ອງເນາະ. ເອົາ ນີ້ຄືກັນເນາະພີ່ນ້ອງເນາະ. ສຳລັບມື້ນີ້ພີ່ນ້ອງເອີຍ ລຸງກໍມາເປັນສະພານບຸນໃຫ້ທາງອ້າຍໃຫຍ່ໃຈດີເຮົາ ທີ່ເພິ່ນມີຄວາມເມດຕາຕໍ່ຄອບຄົວເຮືອນຊານຂອງນ້ອງຄຳ ພີ່ນ້ອງເອີຍ. ເພິ່ນມີຄວາມກະລຸນາຮັກແພງລູກຫຼານ ນ້ອງນຸ່ງເນາະ. ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງເດີອ້າຍເດີ. ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ. ໄປແລ້ວ ໄປພີ່ນ້ອງ ໄປ ບາຍບາຍ ສະບາຍດີເດີ.